ທັກທາຍສະບາຍດີທຸກຄົນ ພົບພໍ້ກັບກັນຄືເກົ່າເນາະ ກັບຊ່ອງຄອມມີລູກຊາວນາ. ຄລິບວິດີໂອນີ້ກໍພາທຸກຄົນມາງານບຸນຜ້າປ່າເນາະ ຢູ່ທີ່ບ້ານໜອງຊີໂນ ບ້ານແມ່ຄອມເອງ. ຕອນນີ້ພີ່ນ້ອງບ້ານເຮົາກໍຊ່ວຍກັນຕຽມພາເພນເນາະ ພາເຂົ້າເພນເພື່ອຖວາຍຄູບາອາຈານເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນເນາະ ທາງວັດບ້ານເຮົາ ທາງຄູບາອາຈານ ເພິ່ນກະຫ້າງຫາກະກຽມຊິແຫ່ຂະບວນຜ້າປ່າມາທອດເນາະທຸກຄົນ. ສຳລັບຜ້າປ່າທີ່ຈະມາຖວາຍ ຫຼືວ່າມາທອດຢູ່ວັດບ້ານເຮົານີ້ ແມ່ນລູກຫຼານບ້ານເຮົາ ຜູ້ທີ່ໄປຂາຍແຮງງານຢູ່ປະເທດໄທເນາະ ເພິ່ນໄດ້ລວບລວມກັນມາ ເກັບກັນມາ ແຜ່ກັນມາເນາະທຸກຄົນ ເປັນຍອດຜ້າປ່າ ເພື່ອຈະນຳມາຖວາຍຢູ່ວັດບ້ານເຮົາເນາະ ເພື່ອສ້າງສາພັດທະນາວັດບ້ານເຮົາ ຈຸດທີ່ຍັງບໍ່ທັນສຳເລັດ. ບັນຍາກາດຕອນນີ້ກໍຮູ້ສຶກວ່າຮ້ອນແຮງເນາະທຸກຄົນ ແມ່ຄອມກໍນັ່ງເຜົາພາເຂົ້າ ສ່ວນຍາດຕິພີ່ນ້ອງຜູ້ເພິ່ນບໍ່ໄດ້ເຜົາພາເຂົ້າກໍໄປຮ່ວມແຫ່ຜ້າປ່າ. ສຳລັບງານຜ້າປ່າຢູ່ວັດໜອງຊີໂນມື້ນີ້ກໍເປັນງານທີ່ລຽບງ່າຍເນາະທຸກຄົນ ບໍ່ໄດ້ມີຂະບວນອີ່ຫຍັງມາກມາຍເນາະ ມີແຕ່ວ່າແຕ່ງພາເພນ. ຫຼັງຈາກແຫ່ຜ້າປ່າແລ້ວ ກໍແມ່ນຈະໄດ້ຖວາຍພັດຕາຫານເພນແກ່ຄູບາອາຈານ ແລ້ວກໍກັບບ້ານຍັງເຮືອນໃຜລາວເນາະ ບໍ່ມີການຄົບງັນໃດໆທັງສິ້ນເນາະທຸກຄົນ. ຍາດຕິພີ່ນ້ອງທີ່ມາແຫ່ຜ້າປ່າກໍມີແຕ່ໃນບ້ານໜອງຊີໂນ ແລ້ວກໍພາກສ່ວນໃດໜຶ່ງກໍມາແຕ່ສີສະຫວ່າງ ແລ້ວກໍສີວິໄລເນາະ ເຫຼົ່າໝາກຂູດແດ່ ກໍຖືວ່າເປັນງານນ້ອຍໆ ແຕ່ວ່າມີຄວາມອົບອຸ່ນດີເນາະພີ່ນ້ອງ. ຮອບສອງຜ່ານໄປ ຮອບທີສາມກຳລັງເລີ່ມເນາະທຸກຄົນ. ວິ້ງ ທ້າວຄອມກໍເຕັ້ນກັງເຢີກັງຢາພຸ້ນນະ ໄລ່ເກັບຝົນຫ້າແກ້ວ. ອັນນີ້ກະເປັນຄວາມສຸກຂອງລູກຫຼານເພິ່ນເນາະ ຍາດກັນເກັບຂະໜົມເງິນ. ເດັກນ້ອຍບ້ານເຮົາກະປະມານນີ້ແຫຼະເນາະທຸກຄົນ ເວລາທີ່ມີບຸນສິນກິນທານ ທີ່ວ່າເຂົາເຈົ້າມີການຫວ່ານຝົນຫ້າແກ້ວເນາະ. ໂອ້ຍ ຍາຍນີ້ບໍ່ໄດ້ໃສ່ເສື້ອຊ້ອນ. ຫຼັງຈາກແຫ່ຜ້າປ່າແລ້ວທຸກຄົນ ລູກຫຼານບ້ານເມືອງເຮົາກະຮ້ອນເນາະ ຫິວນ້ຳຫິວໃນ ບັງເອີນມີລົດຂາຍນ້ຳຫວານເຂົ້າມາ ຂາຍກະແລັມເນາະ ຫຼືວ່າໄອຕິມນັ້ນເອງ. ລູກຄ້າກະຮຸມພຶກໆໆ ພີ່ນ້ອງເອີຍ ສຸດຍອດເລີຍ.